ເດັກຊາຍຄົນໜຶ່ງ ພໍ່ແມ່ຕາຍປະແຕ່ລາວຍັງນ້ອຍ. ກາງເວັນຫຼິ້ນກັບໝູ່ ກາງຄືນນອນຜູ້ດຽວປ່ຽວ ຢູ່ໃນເຕີບທີ່ບໍ່ມີຝາ ບໍ່ມີເສື້ອຜ້າ. ຍາມໜາວມາດັງໄຟ ທ່ຽວເລາະຂໍທານຕາມໝູ່ບ້ານ. ຫຼາຍມື້ຫຼາຍຝົນຜ່ານພົ້ນໄປ ເດັກນ້ອຍຊາຍຄົນນັ້ນກໍເຕີບໃຫຍ່ດ້ວຍອາຫານຂໍທານ. ແຕ່ລະມື້ລາວໄປຂຸດດິນ ຖາກຫຍ້າ ເພື່ອແລກເຂົ້າປາອາຫານມາລ້ຽງປາກລ້ຽງທ້ອງ. ຊາວບ້ານຊາວເມືອງກໍເລີຍເອີ້ນລາວວ່າ ບັກກຳພ້າ. ປີໜຶ່ງເກີດນ້ຳຖ້ວມ ເຂົ້າປາຫາຍາກ. ພໍ່ບ້ານທີ່ດູຕົນຈຶ່ງບອກກຳພ້າໄປຢູ່ແຄມທົ່ງໃຫຍ່ ມີນາເຮື້ອຢູ່ທົ່ງໜຶ່ງ. ເມື່ອໄດ້ຍິນແນວນັ້ນ ເຂົາກໍດີໃຈ ແລ່ນອອກບ້ານ ໂທບອກຊາວບ້ານຊາວເມືອງ ເພາະກໍພໍຢູ່ທີ່ ພ້າ ເຄື່ອງໃຊ້ທີ່ຈຳເປັນຂອງຊາວບ້ານ. ການຈະເປັນແນວໃດ ຂໍເຊີນທ່ານຕິດຕາມຮັບຊົມໄດ້. ໄປຫຼາຍພໍ່ໃຫຍ່ ມັນຊິຄ່ຳແລ້ວເດ້ນີ້ນາ. ຄ່ຳບໍ່ຄ່ຳກໍເຮັດແນວໃດ. ໂອ້ຍ ຕາຍແລ້ວ ຕັດໄມ້ແຕ່ເຊົ້າ ບໍ່ໄດ້ໄມ້ຈັກລຳເລີຍ. ໂອ້ຍ ກຳພ້ານີ້ຈະໄປຕັດຢູ່ແຈໃດບໍ່ ບໍ່ເຫັນມາຈັກເທື່ອ. ໂອ້ຍ ເອົາແມ່ນຊິຕົກດິນແລ້ວນະນີ້ນາ ປ່າກໍບັກຫຼາຍ ຢ້ານຜີເດ້ນີ້ເຮີ້ຍ. ແມ່ນ. ໄປ ນີ້ ນີ້ ກຳພ້າເອີຍ. ເດ້ ຫາກຳພ້າເອີຍ. ໂອ້ຍ ໂຕໄປຕັດຢູ່ແຖວໃດກໍ ກຳພ້າ. ພຸ້ນນາ ພຸ້ນນາ. ໂອ້ຍ ໄປແຕ່ເຊົ້າບໍ່ໄດ້ຈັກລຳ ມື້ນີ້ວ່າໄມ້ຫະ. ໂອ້ ໄດ້ຫຼາຍຢູ່ ແຕ່ເອົາມາບໍ່ໄດ້. ໂອ້ຍ ຄັນມາບໍ່ໄດ້ກໍຊິແມ່ນມື້ອື່ນພຸ້ນເດ້ສ່ຽວເອີຍ. ດຽວນີ້ມັນຟ້າກໍຊິຕົກດິນແລ້ວເດ້ນີ້ນະ. ເອົ້າ ມື້ອື່ນກໍມື້ອື່ນຊັ້ນນະສ່ຽວເອີຍ. ເອີ ໄປແມ່ຈ້ອຍ ເມືອແມ່ຈ້ອຍ. ເອີ ເອົາ ເອົາ ໂຊກດີ ໂຊກດີ. ໂອ້ຍ ກັບກ່ອນເດີ ກັບມາເດີ. ມື້ອື່ນເຊົ້າແລ້ວຈຶ່ງຊິມາຊ່ອຍໃໝ່. ເອົາ ໂອ້ຍ ໂອ້ຍ ເຮັດຈັ່ງໃດເນາະ ປ່າກໍຍັງຄົບຢູ່ ເຮືອນກໍຍັງບໍ່ແລ້ວ. ໂອ້ຍ ຈັ່ງໃດກໍຢ່າ ມື້ນີ້ຂໍພັກຜ່ອນກ່ອນ ຢາກນອນແລ້ວເວີຍ. ຢຸດດຽວນີ້ ພວກຜີຕາຍບໍ່ຫຼາບ. ເຈົ້າຮູ້ບໍ່ວ່າທ້າວນ້ອຍໆນີ້ ຊິມາສາວນາປູກເຂົ້າ ເມື່ອໄດ້ເຂົ້າປາອາຫານແລ້ວ ລາວກໍຈະປັນໃຫ້ພວກເຈົ້າກິນ. ໂອ້ ຢ້ານ ເຄື່ອງມືມາເຮັດວຽກຊ່ອຍລາວດຽວນີ້ ເຂົ້າໃຈບໍ່? ໄປ ຂ້ອຍຊິເຂົ້າໄປນອນກ່ອນ. ເທວະດາບອກ ໄປ ໄປ ຈົບບໍ່ຊວນ ມາຖາງປ່າຊ່ອຍມັນເລີຍ ຈົບໄປເລີຍ. ແລ້ວມາດັບຊ່ວຍ ໄປ ພາກັນເຂົ້າໄປຫຼັບໄປນອນບາດນີ້ນະ ມັນຊິແຈ້ງແລ້ວ ໄກ່ກໍເລີ່ມຊິຂັນແລ້ວ ເດ້ ໄກ່ຂັນແລ້ວ ໂອ້ຍ ໂອ້ຍ ໂອ້ຍ. ທີ່ທຸກ ບໍ່ຢາກເຊື່ອສາຍຕາເລີຍ. ໂອ້ ຜີມີສັງມາຫຼາຍແທ້. ປ້າ ເຫັນຄືນດຽວແປນເອີເຕີ ພູໜ່ວຍບັກໃຫຍ່ ກາຍເປັນໄຮ່ນາຕາກ້າເບິດ. ໂອ້ ໄປເບິ່ງກ່ອນ ໄປເບິ່ງກ່ອນ. ປ້າໂທ້ ແປນເບິດເລີຍ. ໂອ້ ຄັກເວີຍ ເຮີ ບໍ່ເສຍເມື່ອຍເລີຍເຮົາ. ຟ້າກໍກ້ຽງ. ຕາດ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 າ ໄວເດ້ບັກຈ້ອຍ ໂອ້ຍ ໄປໄວຫຼາຍເວີຍ. ເອົ້າ ປາ ປາ ເບິ່ງດູ ປາ ໂອ້ຍ ເປັນຫຍັງຄືວ່າແປນເຕີດເບິດ? ອາຈານວ່ານີ້ແຫຼະ ມື້ວານຍັງຫົກຍັງເຮືອຢູ່. ໂອ້ຍ ປາເອີຍ ເຈົ້າພາມີວິຊາວິເສດບໍ່ນີ້? ເຂົາກໍງຶດຢູ່ນີ້ນີ້ ໂອ້ຍ ເດ້ ເດ້ ມັນຢືນຢູ່ນີ້. ໄປຫາກັບພາໄປ. ກັບພາ ກັບພາ ຫຍັງ? ມານີ້ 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 ມາຖາມໄປດູ. ເຮັດຫຍັງ ເຮັດຫຍັງ? ນີ້ນາ ມັນຂ້ອງໃຈນີ້ນາ ແມ່ນຕໍ່ເປັນຜູ້ເຮັດຜູ້ຖາມນີ້. ໂອ້ ບໍ່ແມ່ນເຮົາດອກ. ອ້າວ ບໍ່ແມ່ນໂຕລະແມ່ນໃຜ? ນີ້ໆ ເຮົາຊິເລົ່າສູ່ຟັງ. ເວົ້າມາ. ເມື່ອຄືນນີ້ເຮົານອນທັງຫຼັບທັງຝັນ ຕື່ນຂຶ້ນມາ ເຫັນຜີປ່າຜີດົງຕົວນີ້ແຫຼະ ມາຖາມ. ໂອ້ຍ ອັນນີ້ກໍ ຊິເວົ້າມາຜີແມ່ເອີຍ. ເອົ້າ ເປັນຜີແບບອັນນີ້. ໂອ້ຍ ຕາຍແລ້ວ. ໂອ້ຍ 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 ໂອ້ຍ. ກັບພາຄັນໂຕເກັ່ງລູກສ່ຽວເປັນຜີ ເຮົາກໍບໍ່ໄດ້ນຳໂຕແລ້ວ. ບໍ່ຫຼິ້ນນຳມັນລະ ມັນມີຜີເປັນໝູ່. ໄປ ໄປ ໄປ. ໂອ້ຍ ໄປກໍແລ້ວເວີຍ. ໂອ້ຍ ຫົວໃຫຍ່ ຫົວໃຫຍ່ ມາແລ້ວ ຫົວໃຫຍ່ ຕາຍ ຂ້ອຍແລ້ວ. ກ່ຽວຊິສົ່ງ ຕາຍ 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 ຕາຍ. ອັນນີ້ ອັນນີ້ ໂອ້ຍ ຊິເອົາຂ້ອຍໄປໃສນໍບາດນີ້? ອັນນີ້ ຂ້ອຍໄປນີ້. ໂອ້ຍ ຂ້ອຍຢ້ານແລ້ວ. ນີ້ ທ້າວນ້ອຍເອີຍ. ໂດຍ. ເຈົ້າບໍ່ຕ້ອງຢ້ານຂ້ອຍດອກ. ຂ້ອຍເປັນຜີປົກປັກປ່າແຫ່ງນີ້. ໂອ້ ແລະສິ່ງທີ່ເຈົ້າເຫັນແມ່ນຂ້ອຍກັບລູກນ້ອງຂອງຂ້ອຍເປັນຄົນຫາ ເພື່ອຊິມອບໃຫ້ກັບເຈົ້າ. ຮະ? ມອບໃຫ້ກັບຂ້ອຍຊັ້ນຫວາ? ແມ່ນແລ້ວ. ໂອ້ ຂອບໃຈຫຼາຍໆເດີຜີໃຫຍ່. ບໍ່ເປັນຫຍັງ. ອັນ ວ່າແຕ່ວ່າເຈົ້າມີຊື່ສຽງຮຽງນາມວ່າຈັ່ງໃດເນາະ? ຂ້ອຍຫວາ? ແມ່ນ. ຂ້ອຍມີຊື່ວ່າຜີຍ່າງາມ. ສ່ວນຂ້ອຍມີຊື່ວ່າກຳພ້າ. ໂອ້ ມີຊື່ວ່າ ຜີຍ່າງາມ. ຫຶ? ຂ້ອຍຂໍເອົາເມັດເຂົ້າໄປຫວ່ານໄດ້ບໍ່? ພໍດີຂ້ອຍມີເຂົ້າປູກພໍດີເລີຍ. ໂອ້ຍ ຕາມສະບາຍ. ເຂດນີ້ເປັນຂອງເຈົ້າແລ້ວ. ຂ້ອຍຊິຫວ່ານເລີຍບາດນີ້. ຮຶບ ຮຶບ ໂອ້ ເຮັດນາສູງເພິ່ນເວີຍ. ຮຶບ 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 ຮະ ມີຫຍັງອີກ? ມາລອງໃຫ້ຂ້ອຍລອງຫວ່ານດູ. ໂອ້ ເຈົ້າຢາກຫວ່ານຊັ້ນບໍ? ໄດ້ເລີຍ ຖ້າຜູ້ດຽວ ຖ້າຜູ້ດຽວ. ເອົານີ້ ຫວ່ານເລີຍ. ໂອ້ໂຫ ໂອ້ຍ ຜີຍ່າງາມ ເຈົ້າຫວ່ານບໍ່ຖືກຮອດໄຮ່ນາ ມັນອອກນອກເບິດຫັ້ນນະ. ໂອ້ ແມ່ນຫວາ? ເບິ່ງຂ້ອຍນີ້ ຂ້ອຍຊິຫວ່ານໃຫ້ເບິ່ງ ຕ້ອງຫວ່ານແບບນີ້. ນີ້ ນີ້. ໂອ້ ນີ້ ມາ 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 ຂໍອີກບາດໜຶ່ງ ຂໍອີກບາດໜຶ່ງ. ເອົາ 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 ໄວ້ ເຂົ້າປູກກໍໃກ້ຊິເບິດແລ້ວ. ຈັ່ງຊີ້ລະບໍ? ໂອ້ ສົງໄສຕາຍມາດົນແລ້ວເນາະ ບໍ່ເຄີຍເຫັນນາ. ພໍດີອອກພໍດີເລີຍ. ພໍດີແລ້ວ. ເຈົ້າບອກໃຫ້ຂ້ອຍຫວ່ານນີ້. ໂອ້ຍ ໂອ້ຍ ເປັນຈັ່ງຊີ້ຫຍັງດີຫຍັງງາມ. ໂອ້ຍ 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 ຂ້ອຍຕົກໃຈເບິດ. ໂອ້ຍ ບອກໃຫ້ຂ້ອຍ. ໂອ້ ຂ້ອຍຮູ້ແລ້ວ ເຈົ້າຢາກຫຼິ້ນນຳຂ້ອຍແມ່ນບໍ່? ໄດ້ເລີຍ. ເຮີ້ຍ ຊິໄປໃສ? ຖ້າຂ້ອຍກ່ອນ. ມານີ້ ມານີ້ ມານີ້. ຮະ ເປັນຫຍັງ? ເມື່ອຍ ເຊົາເມື່ອຍກ່ອນ. ອ້າວ ຜີກໍເມື່ອຍເປັນນະ. ໂອ້ ບໍ່ໄດ້ ແຕ່ຂ້ອຍຍັງບໍ່ເມື່ອຍ ຂ້ອຍຂໍຫຼິ້ນຕໍ່ ຜີຍ່າງາມ. ເຮີ້ຍ ຂຶ້ນກ່ອນ. ອຶບ ເຮີ້ຍ ອຶບ ອຶບ ຂີ່ຄໍເລີຍ. ໄປເລີຍ ຜີຍ່າງາມ ມື້ນີ້ພາຂ້ອຍໄປຫຼິ້ນປ່າເລີຍ. ໄປເລີຍ. ວ້າ ມີຄວາມສຸກເດ້ ເປັນໝູ່ກັບຜີ.